ຕ້ອງໄປເຮັດກິນເອງ ຍໍເອງ ແຂກເຮົາເອງເນາະ. ແມ່ນ. ນີ້ແຫຼະ ມີເກືອໃຫ້ໝູ່ກິນເກືອ ມີແຈ່ວໃຫ້ໝູ່ກິນແຈ່ວ ແລ້ວໄປພຸ້ນ. ມັນເປັນແຂກຊຸມນ້ອງເດ້. ໃຈບໍ່ຮູ້ຊິແຕ່ງຕົວແນວໃດມື້ອື່ນ. ຮະ? ເອົ້າ ເປັນຈັ່ງໃດນະ? ມີແຕ່ສິ້ນ. ມີແຕ່ສິ້ນ. ເສື້ອທຳມະດານີ້ແຫຼະເນາະ. ໂດຍ. ເພາະວ່າມັນເປັນງານນ້ອຍໆເດ້ ງານຜູ້ໃຫຍ່ເນາະ. ເອົ້າ ຫຍັງນະ? ໂອ້ຍ ມາຢືນຢູ່ອັນໜ້າກ້ອງກັນເລີຍບາດນີ້. ໂດຍ. ກຳລັງຊິໄປໃສນີ້ນະ? ໄປພຸ້ນ ໄປຊ່ອຍງານ ງານຊິໄປມື້ອື່ນເດ້ ຊ່ອຍວຽກເດ້. ເປັນຈັ່ງໃດ ຮອດໃສລະ ຂັ້ນຕອນໃດແລ້ວນະ? ເອົ້າ ພີ່ນ້ອງເອີຍ ສະບາຍດີພໍ່ແມ່ພີ່ນ້ອງກັນເບິດ ສະບາຍດີ ທຸກຄົນ ພີ່ນ້ອງເອີຍເນາະ. ເຮັດແນວໃດແດ່ແລ້ວທາງນັ້ນນະ? ທາງນີ້ນະ ແລ້ວໆ ມີແຕ່ໄປຢູ່ພຸ້ນລະ ມີແຕ່ ມື້ນີ້ ມື້ນີ້ໄດ້ໄປບໍ່? ມື້ນີ້ຈັດຢູ່ພີ້ ຈັດງານນ້ອຍ. ຈັດງານນ້ອຍນີ້ຄືໄດ້ຜູກແຂນບໍ່? ໂດຍ. ອໍ ມື້ອື່ນລະມີແຕ່ຊິໄປພຸ້ນແຫຼະ. ຢູ່ພຸ້ນນະຖືງົວ ແຕ່ບໍ່ຮູ້ວ່າຮອດເຂົາເຈົ້າແລ້ວມອບໃຫ້ເຂົາເຈົ້າ ບໍ່ຮູ້ວ່າຊິໃຫ້ກິນສ່ຳໃດ. ຢູ່ພຸ້ນນະມີງົວໂຕໜຶ່ງ. ແມ່ນ. ງົວເຖິກບໍ່? ໂດຍ. ໂອ້ ໄດ້ກິນຫຼາຍໄດ໋ງົວເຖິກເນາະ. ແຕ່ບໍ່ຮູ້ວ່າເຂົາເຈົ້າຊິມອບໃຫ້ຊຸມນ້ອງຫຼາຍຫຼືບໍ່. ໂອ້ ແບບວ່າເວົ້າງ່າຍໄປນີ້ ບໍ່ຮູ້ວ່າຊິໄດ້ກິນແບບໃດ ໂດຍ ເພິ່ນຊິຍໍແບບໃດເນາະ. ໂດຍ. ເພາະວ່າທາງນີ້ຝ່າຍຊາຍນີ້ຊິຜູກມື້ນີ້. ໂດຍ. ຜູກແຂນຕ່າງຫາກ ສະເພາະມື້ນີ້ເນາະ ແຕ່ວ່າທາງນັ້ນກະຍັງຮູ້ວ່າເພິ່ນເຮັດມື້ນີ້ບໍ່ ພີ່ນ້ອງເອີຍເນາະ. ແມ່ນ. ແຕ່ທາງນັ້ນກະຕຽມຄືກັນ ໄປວານນີ້ກະຂົ້ວເຂົ້າຂົ້ວ ຕຳຫົວຂ່າລຸກກຸ້ວຢູ່. ໂດຍ. ເພິ່ນຕຳຫົວຂ່ານະ ເພິ່ນຕຳໄວ້ໃສ່ລາບບໍ່? ແມ່ນ ຕຳໃສ່ລາບ. ສ່ວນຫຼາຍທາງນີ້ເພິ່ນອັນວ່າ ນິຍົມຕຳຫົວຂ່າໄວ້ໃສ່ລາບໃສ່ກ້ອຍເນາະ. ໂດຍ. ອໍ ທາງບ້ານບໍ່ໄດ້ຄ່ອຍໃສ່ເດ້. ໃສ່ເປັນຫຍັງເດ້? ຮະ? ຄຳໃສ່ເພິ່ນກະຊິຊອຍເອົາຫົວອ່ອນໆມັນນະ. ອັນນີ້ຕຳໄວສະບາຍ ບັດເຂົາອັນນັ້ນນະ. ອັນນີ້ນີ້ເພິ່ນຕຳເອົາຫົວແກ່ມັນໂລດເນາະ. ໂດຍ. ຢູ່ບ້ານນີ້ເພິ່ນຊິຊອຍເອົາຕົວຫົວອ່ອນໆມັນເດ້ ມັນຈັ່ງຊິແຊບ. ໂດຍ. ມັນເວລາເຮົາຫຍ້ຳມັນບໍ່ຫຍາບ. ແມ່ນ ມື້ອື່ນມີແຕ່ຖ້າໄປຢູ່ພຸ້ນລະ. ໂອ້ ມື້ນີ້ນີ້ທາງນີ້ກະກຽມໝົດແລ້ວ. ໂດຍ. ແຕ່ວ່າທັນໄດ້ຜູກບໍ່? ຢູ່ໃສ? ຢູ່ພີ້ຜູກແລ້ວ. ຜູກແລ້ວຮຽບຮ້ອຍແຕ່ເຊົ້າພຸ້ນ. ແມ່ນ ຜູກແຕ່ເຊົ້າ. ຄືວ່າມື້ນີ້ນັ້ນສະຫຼອງກິນກັນແລ້ວທາງນີ້. ໂດຍ. ໂອ້ ມີໃຫ້ຕູດຢູ່ບໍ່ມື້ນີ້? ບໍ່ມີ ບໍ່ມີເບຍ ງານແບບງານນ້ອຍໆເດ້. ຢ້ານວ່າມີພໍໃຫ້ຕູດໃນໄປໄດ້ນີ້ ຢາກຕູດໄດ້ນີ້ເນາະ. ບໍ່ມີ. ເລື່ອງຕູດນີ້ຢາກຕູດຈົນສົ້ງຂາດເລີຍພີ່ນ້ອງເອີຍເນາະ. ເອົາ ກະງານທາງນີ້ກະເບິ່ງກະບໍ່ຄືກັນເດ້ ແຕ່ລະບ້ານນີ້ພີ່ນ້ອງເອີຍ. ແມ່ນ. ການທີ່ວ່າເພິ່ນເຮັດ ເພິ່ນຜູກຂໍ້ຕໍ່ແຂນນີ້ ວ່າຊິໄປທາງ ອັນວັນນີ້ ອັນທາງອັນເຈົ້າສາວໄດ້ຢູ່ເຮືອນພີ້ຢູ່ບໍ່? ແມ່ນ. ບໍ່ໄດ້ເມືອພຸ້ນບໍ່? ມື້ອື່ນເມືອ. ມື້ອື່ນເມືອ. ໂດຍ. ເອົາ ສະແດງວ່າຕອນນີ້ເພິ່ນກໍຍັງຢູ່ນີ້ຢູ່. ແມ່ນ. ອໍ ຊ່ອຍວຽກຊ່ອຍງານຢູ່ພີ້ເລີຍ. ໂດຍ. ໂດຍ ມື້ອື່ນແມ່ນເມືອພ້ອມກັບຫຍັງ? ກັບຊຸມນ້ອງ ກັບເຂີຍເນາະ. ເພິ່ນເອີ້ນເຂີຍ. ແມ່ນ ກັບເຂີຍ. ກັບເຂີຍເນາະ ເມືອຜູກແຂນຢູ່ພຸ້ນ ແລ້ວກະຍ້ອນກັບມາ ບັດນີ້ແມ່ນ ໂດຍ ເສັດສິ້ນສົມບູນ. ແມ່ນ. ໃຫ້ຕຽມແລ້ວບໍ່ ຊຸດງາມໆໄປນະ? ບໍ່ໄດ້ຕຽມ ມີແຕ່ສິ້ນ ບໍ່ມີເສື້ອ. ເອົ້າ ມີແຕ່ສິ້ນ. ເວົ້າແລ້ວຍັງບໍ່ໄດ້ເຫັນໃສ່ສິ້ນຈັກເທື່ອເລີຍເນາະ. ເຫັນແລ້ວບໍ່ວະ? ມີແຕ່ສິ້ນ ບໍ່ມີເສື້ອ. ຕອນຂຶ້ນເຮືອນໃສ່ສິ້ນບໍ່? ຂຶ້ນເຮືອນນ້ອງນຳ? ບໍ່ ບໍ່ໄດ້ໃສ່. ແມ່ນບໍ່? ແມ່ນ ຟ້າວໄປແຕ່ເຊົ້າເດ້ ໄປຊ່ອຍວຽກເຮືອນນ້ອງນຳ ເລີຍບໍ່ໄດ້ເອົາສິ້ນມາ. ໂດຍ ໂດຍ ຍັງບໍ່ໄດ້ເຫັນແບບວ່າໃສ່ສິ້ນອັນໄປງານຈັກເທື່ອເລີຍພີ່ນ້ອງເອີຍ. ເບິ່ງກັນເດີພີ່ນ້ອງ ມື້ອື່ນນີ້ເປັນຈັ່ງໃດເນາະ ຖ້າຊິໄປທັນເພິ່ນໄດ໋ເນາະ. ເພາະວ່າຖາມທາງແມ່ນ້ອງຫວາຍມື້ວານນີ້ວ່າປະມານ 9 ໂມງ 10 ໂມງເນາະ. ເພາະວ່າເພື່ອທາງນີ້ໄປເດ້. ແມ່ນ ປະມານນັ້ນແຫຼະ. ປະມານນີ້ພີ່ນ້ອງເອີຍເນາະ. ເອົາ ພໍດີວ່າຊິເຂົ້າມາຫາຕູ້ເລຍ ກໍໄປຕຶກມອງວ່າ ມາແລ້ວບໍ່ບຸ ບໍ່ເຫັນເຮືອນລາວມ້າງມື້ນີ້ບໍ່? ແມ່ນ ອົດໃຈບໍ່ໄດ້ ຮ້ອນແຮມ. ໂອ້ ເພາະວ່າມັນມີແຕ່ສັງກະສີເດ້. ລາວມ້າງລາວໄປນອນແທ້ ລາວມານອນນີ້ເບິດໄດ້ບໍ່? ບໍ່ ນອນນີ້ແຫຼະ ແບບວ່າໃຫ້ລົມມັນໄປເດ້ ໃຫ້ລົມມັນເຂົ້າເດ້. ນອນອັນລາວມ້າງນີ້? ໂດຍ. ລູກເມຍລາວນອນ ລາວໄປນອນພີ້. ລາວຮ້ອນເດ້. ຮ້ອນ. ໂອ້ ມ້າງແບບກະຕູບນີ້ເລີຍນະພີ່ນ້ອງເອີຍ. ສະບາຍດີເດີ ເນາະ ມ້າງແບບວ່າໃຫ້ລົມໄຫຼລຸໄຫຼລ່ວງເລີຍ. ໂດຍ ໄດ້ຫາລາວໄປຜູກຄໍຕໍ່ແຂນຢູ່ບໍ່? ທາງຕູ້ອາລຽ ບໍ່ ລາວບໍ່ໄດ້ໄປ. ບໍ່ໄດ້ໄປບໍ່? ໂດຍ ມື້ອື່ນນີ້ແມ່ນຂົນກັນໃສ່ລົດ ໄປເບິດໄດ້ມື້ອື່ນເນາະ. ແມ່ນ ໄປໝົດ. ທັງສາວເພັນ ສາວນ້ຳ ພີ່ນ້ອງເອີຍເນາະ ຫຼາຍຄົນໄດ້ມື້ອື່ນນີ້ເນາະ. ສາວນ້ຳ ແມ່ນ ກັບສາວນ້ຳ ສາວນ້ຳກໍໄປມື້ອື່ນ. ອໍ ແລະ ພີ່ນ້ອງເອີຍ ໄປພໍ້ກັນຢູ່ພຸ້ນກັນຈັ່ງໃດເນາະ. ໄປວານນີ້ລົດເພິ່ນກຳລັງຕຳເຂົ້າຂົ້ວຢູ່ ພີ່ນ້ອງເອີຍ ອັນວ່າຜູ້ແຊກຜູ້ສາວເພິ່ນຖິ້ມສາກມອງປຸປຸວານນີ້. ເພິ່ນອາຍກ້ອງ ເພິ່ນຢ້ານຜູ້ບ່າວເພິ່ນເຫັນ. ຢ້ານຫຍັງ? ຈັກແລ້ວເພິ່ນວ່າ ນ້ອງບໍ່ຢ້ານ ເພາະວ່ານ້ອງບໍ່ມີຜູ້ບ່າວ. ຄັນມີ ຄັນມີ ມີກໍບໍ່ຢ້ານ ບໍ່ມີກໍບໍ່ຢ້ານ. ອໍ ມັນບໍ່ໄດ້ກ່ຽວກັນ. ໂດຍ ມັນຄົນລະຢ່າງເນາະ. ແມ່ນ ແຕ່ນ້ອງບໍ່ມີ. ມີກໍອຸບໄວ້ເນາະ. ໃຜຊິບອກວ່າ ບໍ່ມີ. ບໍ່ມີເນາະ. ໂດຍ ເອົາ ຫຼາຍຜູ້ຫຼາຍຄົນກໍຈັບຈ້ອງຢູ່ເດ້ພີ່ນ້ອງເອີຍ ມີແຕ່ວ່າໃຫ້ບ່າວບຸນຕິດຕໍ່ ຈັກຊິຕິດຕໍ່ຈັ່ງໃດພີ່ນ້ອງເອີຍເນາະ. ມີແຕ່ຕິດຕໍ່ຫາເອງເດີພີ່ນ້ອງເອີຍເນາະ. ເຟສບຸກເພິ່ນນີ້ກໍຊື່ຫຍັງ? ຊື່ມັນກໍຍາກ ນ້ອງຕັ້ງພາສາໄທ. ພາສາໄທນີ້ ຈົບທີ່ເລົ່າເບົາທີ່ສຸດ. ໂອ້ ນ້ອງເຫັນຄົນໄທຕັ້ງເດ້. ຈົບທີ່ເລົ່າເບົາທີ່ສຸດ. ຊື່ເຟສເພິ່ນ ພາສາໄທ. ຈົບທີ່ເລົ່າໄລຍະວ່າງ ແລ້ວບັດນັ້ນນະເບົາທີ່ສຸດ. ເອົາເນາະ ຜູ້ໃດທີ່ວ່າຢາກຕິດຕໍ່ຫາເພິ່ນເດີພີ່ນ້ອງເອີຍ. ຊື່ເຟສນີ້ເນາະ ເຟສສາວຫຼ້ານ້ອຍພີ່ນ້ອງເອີຍເນາະ ສາວງາມປະຈຳໝູ່ບ້ານສະກີພີນເນາະ. ບ້ານປະຕູອາລຽນີ້ແຫຼະ ບ້ານນີ້ໃກ້ກັນເລີຍ. ປະຈຳບ້ານປະຕູອາລຽ. ຕອນນີ້ກໍຊິເຫັນໜ້າເພິ່ນເລື້ອຍນີ້ເດີພີ່ນ້ອງເອີຍ ເພາະວ່າມັນຕິດກັນກັບບ້ານປະຕູອາລຽ. ແມ່ນ ເນາະ ຕິດກັນພີ່ນ້ອງເອີຍ ຢູ່ນີ້ເລີຍເນາະ ທາງອອກຂອງປະຕູອາລຽ. ກໍເປັນທາງທີ່ວ່າເຮືອນນ້ອງຫຼ້ານ້ອຍເນາະ. ໄດ້ຊິໄປຕໍ່ບໍ່ບັດນີ້ນະ? ໄປ ໄປກໍແລ້ວແຫຼະວຽກ ຄັນໄປກໍໄປນັ່ງຫຼິ້ນນຳໝູ່. ນັ່ງຫຼິ້ນອັນວ່າກິນກັນນີ້ແຫຼະເນາະ. ໂດຍ ໂອ້ລົມກັນ ນັ່ງຫຼິ້ນໂທລະສັບນຳໝູ່ ແບບວ່າຊຸມກັນຫຼາຍຄົນນະມ່ວນ. ມ່ວນ. ໂດຍ ແບບວ່າໝູ່ແຖວບ້ານເດ້ ຊຸມກັນແລ້ວເວົ້າພື້ນກັນ. ເວົ້າຂວັນກັນ. ເວົ້າລົມກັນແບບວ່າຫົວເດ້ ເວົ້າຫຍັງຂວັນກັນ. ເອົ້າ ເນາະ ເວົ້າພື້ນກັນ ກັນບໍ່ມີຫຍັງໄດ້ເວົ້າຂວັນກັນນະແຕ່ເກົ່າ. ຫຍອກກັນ. ຕາມພາສາຜູ້ຍິງ. ໂດຍ ໂດຍ ເອົາຊັ້ນເນາະ ຢ້ານວ່າເພິ່ນຟ້າວ ພໍດີວ່າເພິ່ນກໍຊິໄປເບິ່ງທາງປະຕູອາລຽກ່ອນເດີຊັ້ນເດີ. ໂດຍ ຢ້ານວ່າເພິ່ນຟ້າວໄປເຮືອນດອງເນາະ ເຮືອນອ້າຍເພິ່ນແຫຼະພີ່ນ້ອງເນາະ ເພາະວ່າເປັນເຮືອນຢູ່ຂ້າງໃນພຸ້ນ ບໍ່ໄດ້ແມ່ນເຮືອນຫຼັງນີ້ເດ້ເນາະ. ແຕ່ມື້ນີ້ທ່ານໄດ້ກິນຫຍັງບໍ່? ທ່ານໄດ້ຂາຍຫຍັງບໍ່? ຊື້ໄກ່ ຊື້ໄກ່ ຊື້ໝູ ຊື້ໄກ່ຊື້ໝູ. ໂດຍ ເອົາມາຂາຍກິນ ຄົນໃນບ້ານກິນ. ໂດຍ ແຕ່ວ່າໄດ້ຍິນວ່າທາງນັ້ນນະ ອັນຝ່າຍຊາຍໄປນີ້ ໜ້າຊິເປັນອີ່ຫຍັງ ຂ້າແບ້ ຫຼືວ່າເອົາແບ້ໃຫ້ນີ້ແຫຼະ. ໂດຍ ຊຸມນ້ອງເຂົາໄປສົ່ງໃຫ້ແລ້ວ ມີງົວ ມີແບ້ ມີໄກ່ໄປສົ່ງກີ້ນີ້. ບໍ່ ທາງນັ້ນຕ້ອນຮັບຫັ້ນນະ. ໃຊ່ ຄືວ່າມີແບ້ ຄືຊິແມ່ນຕ້ອນຮັບ ກໍຕ້ອນຮັບອັນນັ້ນ ແບບໃດ? ຕ້ອນຮັບແບບຂ້າບໍ່ ຫຼືວ່າຕ້ອນຮັບແບບ ແຂກເພິ່ນຢ້ານ. ໂດຍ ມີແຕ່ຊຸມນ້ອງຖືງົວນີ້ແລ້ວ ເຂົາເຈົ້າແບ່ງແບບວ່າຊິໃຫ້ສ່ຳໃດຊຸມນ້ອງ ແລ້ວຊຸມນ້ອງເຮັດກິນເອງແນວນັ້ນ. ໄປຮອດພຸ້ນເຮົາຕ້ອງເຮັດກິນເອງບໍ່? ໂດຍ ຊຸມນ້ອງຕ້ອງເຮັດກິນເອງເດ້ ເຂົາມອບ ແບບວ່າເຂົາມອບໃຫ້ແບບເຂົາແບ່ງເຄິ່ງ ບາງເທື່ອກໍບໍ່ຮອດເຄິ່ງ ແລ້ວເຂົາໃຫ້ຊຸມນ້ອງ ບ້ານຊຸມນ້ອງລະເຮັດກິນເອງ. ເຮົາໄປເຮັດຢູ່ພຸ້ນເລີຍ? ໂດຍ ເຮົາບໍ່ໄດ້ມາເຮັດຢູ່ພີ້? ບໍ່ ແບບວ່າເຮົາໄປຮອດພຸ້ນແລ້ວ ຄັນເຮົາໄປຮອດດອງແລ້ວ ເຮົາຢາກກິນເຂົ້າ ເຮົາຕ້ອງເຮັດກ່ອນ ເຮັດກ່ອນ ແລ້ວບັດນັ້ນນະເສີບຄົນໃນບ້ານ ຄືຊຸມນ້ອງນີ້ເປັນອັນນັ້ນເດ້. ເອົ້າ ແບບວ່າເປັນເຈົ້າຂອງງານເດ້ ຊຸມນ້ອງເຮັດກິນແລ້ວໄປເສີບໃຫ້ຄົນແຖວບ້ານນີ້ກິນຢູ່ພຸ້ນເດ້. ອໍ ຕ້ອງເຮັດກິນເອງ. ບໍ່ໄດ້ແມ່ນວ່າເພິ່ນເຮັດແລ້ວຖ້າຍໍເຮົາບໍ່? ບໍ່. ເອົ້າເຮີ້ຍ ຊ່າງວ່າແທ້ ແບບນີ້ກໍຫິວເຂົ້າຕາຍແລ້ວນີ້. ທາງຊຸມນ້ອງມານັ້ນ ເຂົາແບ່ງໃຫ້ອາຫານເດ້ ວ່າສ່ຳໃດສ່ຳໃດເດ້. ເວົ້າງ່າຍ ຄຳງົວຂາໜຶ່ງກັບຂາໜຶ່ງຖິ້ມໄວ້ຫັ້ນ. ໂດຍ ໄປແລ້ວເຈົ້າຕ້ອງຊອຍບັດນີ້. ແມ່ນ ຕ້ອງຊອຍ ຕ້ອງເຮັດເອງ. ອໍ ໂທ້ ແລ້ວບັດນັ້ນນະ ຈຶ່ງເອົາອອກ ຈຶ່ງຍໍໃຫ້ໝູ່ຄູ່ກິນເດ້ ເພາະວ່າຊຸມນ້ອງເປັນເຈົ້າຂອງງານເດ້. ໂອ້ ແບບນີ້ເນາະ. ໂດຍ ທາງນີ້ພີ່ນ້ອງເອີຍ ຕ່າງກັນ. ບໍ່ແມ່ນວ່າມາຮອດພຸ້ນນະ ຖ້າເຂົາຍໍ ເຂົາບໍ່ຍໍ. ທາງບ້ານນີ້ເດ້ ນີ້ເດີ. ໂດຍ ເຮົາ ເຮືອນນັ້ນກໍເຮັດກິນຢູ່ພຸ້ນ ເຮືອນທາງນີ້ກໍເຮັດກິນທາງນີ້ ແລ້ວກໍບໍ່ໄດ້ວ່າຈົ່ງ ອັນວ່າເຮັດ ມັນເປັນຝ່າຍເຂີຍເດ້. ຄັນສົມມຸດວ່າເຮົາໄປບັດເຊີນນັ້ນ ມີແຕ່ຖ້າຄຸນຍໍກິນ. ໂດຍ ບໍ່ ບັດເຊີນບໍ່ບັດເຊີນກໍບໍ່ໄດ້ຈົ່ງຂາຈົ່ງຫຍັງໄວ້ ເຮັດກິນເອງເດ້. ມີແຕ່ໃຫ້ຜູ້ຊາຍທາງບ້ານນ້ອງ ແລະເພິ່ນເຮັດກິນສ່ຳຫ້າຫົກຄົນ ເຂົາແບ່ງໃຫ້ເຮັດກິນ. ໂອ້ ເຫຼືອນັ້ນຖ້າກິນ. ໂດຍ ສະແດງວ່າໄປນີ້ຕ້ອງເຮັດກິນເອງ. ໂດຍ. ໂອ້ ຍໍຝ່າຍທາງເຮົາເອງ. ໂດຍ. ໂອ້ ນີ້ແຫຼະພີ່ນ້ອງເອີຍ ແຕ່ລະບ່ອນກໍບໍ່ຄືກັນອີ່ຫຼີເດ້. ແມ່ນ ເນາະ ບໍ່ຄືກັນ. ນີ້ບໍ່ອ້າຍ? ນ້ອງ. ຮະ? ອັນນີ້ນ້ອງຊາຍ. ນ້ອງຊາຍເຈົ້າບໍ່ຜູ້ນີ້? ໂດຍ. ເອົາຊັ້ນເນາະ ດຽວຈັ່ງໃດກະມື້ອື່ນເນາະ. ໂດຍ. ຈັ່ງພໍ້ກັນພີ່ນ້ອງເອີຍ. ໂດຍ. ບັນຍາກາດຊິເປັນຈັ່ງໃດ ຊິຄຶກຄື້ນສ່ຳໃດເນາະ. ໂດຍ. ມີຕູ້ບໍ່? ລາວວ່າບໍ່ມີຕູ້ ລາວບໍ່ມີເງິນ ລາວວ່າ. ງານແບບງຽບໆ ງຽບບໍ່ທຽບໃຜ. ໂດຍ. ເອົາ ງຽບຈັ່ງໃດກໍໄປເບິ່ງນຳກັນເນາະ. ໂດຍ. ແຕ່ວ່າທາງນີ້ຕ້ອງໄປເຮັດກິນເອງ ຍໍເອງ ແຂກເຮົາເອງເນາະ. ແມ່ນ. ນີ້ແຫຼະ ມີເກືອໃຫ້ໝູ່ກິນເກືອ ມີແຈ່ວໃຫ້ໝູ່ກິນແຈ່ວ ແລ້ວໄປພຸ້ນ. ໂອ້ ມັນເປັນແຂກຊຸມນ້ອງເດ້. ແບບວ່າເຂົາໄປນຳເດ້. ໂດຍ ຄືເຮົາບໍ່ມີຫຍັງກໍແມ່ນ ທາງນີ້ກໍແມ່ນ ບໍ່ໄດ້ກິນ ບໍ່ໄດ້ກິນ. ແມ່ນ. ອັນນີ້ຊຸມນ້ອງຖືງົວນີ້ ຄົນທາງນີ້ກໍໄດ້ກິນ. ແຕ່ຊຸມນ້ອງບໍ່ຖືອີ່ຫຍັງ ໄປພຸ້ນກໍແຈ່ວກໍບໍ່ມີເດ້ ແມ່ນວ່າໄດ້ອາຫານຫຍັງ. ມັນເປັນຮີດຄອງປະເພນີບໍ່ແບບນີ້ກະ? ໂດຍ. ນີ້ແຫຼະ ຮີດເພິ່ນນີ້ຫຼາຍຂະໜາດ. ບໍ່ໄຫວ ບໍ່ໄຫວແບບນີ້ ອົດຕາຍໂລດແບບນີ້ພີ່ນ້ອງ. ຫິວເຂົ້າແຮງ ສັ່ງຍົກເລີຍ ຊິເຮັດຈັ່ງໃດຊະ ຊິໄດ້ກິນບໍ່? ນັ້ນແຫຼະ ນ້ອງໄປລອບກ່ອນນະ ບ້ານ ເວົ້າ ເອົາ ເວົ້າງ່າຍຄື ສົມມຸດເນາະ ຄືວ່າບຸນນີ້ເປັນແຂກທາງນີ້ຊະ. ໂດຍ. ໄປຍັງຕັ້ງໃຈຕື່ນນອນມາບໍ່ໄດ້ກິນເຂົ້າຊີ້ນະ. ອົດແລ້ວ ນ້ອງໄປດອງລອບກ່ອນນັ້ນ ໜຶ່ງ ບໍ່ໄດ້ກິນເລີຍເຂົ້າເຊົ້າ ແບບວ່າຕື່ນເຕັ້ນຢາກໄປດອງເດ້. ບັດນັ້ນນະ 1 ໂມງຍັງບໍ່ທັນກິນ. ໂອ້ ເຈັບທ້ອງອັນນີ້ ບໍ່ໄດ້ກິນເລີຍເຂົ້າ. ຊິເມືອກະໄກ ເມືອບໍ່ໄດ້ ຖ້າກິນກະຍັງດົນ. ເນາະ ເປັນແນວນີ້ພີ່ນ້ອງເອີຍ. ເອົາ ຈະຄຳວ່າຊິໄປມື້ອື່ນກະຄືຊິໄດ້ກິນເຂົ້າກິນນ້ຳຮອງທ້ອງໄວ້ກ່ອນນະສະ ຢ້ານ ໂດຍ ຢ້ານບໍ່ໄດ້ກິນເຂົ້າງ່າຍເດ້ ເພື່ອເພິ່ນຊິຊອຍຂາງົວ ຫຼືວ່າຈັກຊິມີຂາງົວ ຈັກຊິມີຂາຫຍັງພີ່ນ້ອງເອີຍເນາະ. ໂດຍ. ຖ້າວ່າທາງນັ້ນເພິ່ນຈົ່ງໄວ້ໃຫ້ຫຼາຍກະແມ່ນໄດ້ກິນ. ໂດຍ. ຖ້າວ່າທາງນັ້ນແບ່ງໃຫ້ໜ້ອຍກະແມ່ນ ກິນໜ້ອຍ ໄດ້ກິນໜ້ອຍພີ່ນ້ອງເອີຍເນາະ. ເປັນແນວນີ້ ຮີດຄອງເພິ່ນເນາະ. ຕ້ອງແບ່ງງົວ ຫຼືວ່າແບ່ງຫຍັງກໍແລ້ວແຕ່ນະ ທີ່ວ່າບໍ່ທັນໄດ້ເຮັດທາງນີ້ນະ ເຮົາໄປຕ້ອງຊອຍ. ໂດຍ. ຄົນແຂກກໍອ້າປາກນັ່ງຖ້ານະ ພີ່ນ້ອງເອີຍເນາະ. ຄັນບໍ່ມີເບຍກິນກະ ຄັນມີນ້ຳກໍກິນນ້ຳຖ້ານະ ພີ່ນ້ອງເອີຍ. ໂດຍ. ເນາະ ຕົບທ້ອງຮ້ອງຈອກໆ ຫັ້ນແຫຼະ ພີ່ນ້ອງເອີຍ. ຕາມບ່າວບຸນຄິດ ຄືຊິແມ່ນແບບນີ້. ແມ່ນ. ເນາະ ຄຳວ່າຜູ້ໃດອັນນັ້ນກໍພາຍຕິບເຂົ້າໄປເອງ. ໂດຍ ເນາະ ພາຍຕິບເຂົ້າ ພາຍອາຫານແຕ່ເຮືອນ. ໂອ້ ນ້ອງ ປົກກະຕິນ້ອງໄປດອງບໍ່ຄ່ອຍກິນເຂົ້າ ເຂົາກິນເຂົ້າ ນ້ອງບໍ່ກິນ ຖ້າໄປກິນຢູ່ພຸ້ນ ກິນຢູ່ພຸ້ນດົນອີ່ຫຼີ. ແຕ່ວ່າຝ່າຍຍິງນີ້ບໍ່ເຮັດແບບນີ້ບໍ່? ຝ່າຍຍິງນີ້ ບາງຄົນກໍເຂົາຍໍ ບາງຄົນກໍເຂົາແບ່ງໃຫ້ເຮັດເອງ. ເຮົາເຮັດເອງເດ້ ແບບວ່າບ້ານເຮົາເດ້ ເຂົາປັ້ນຊີ້ນແລ້ວ ຫັດເຮັດເອງ. ອໍ ຊ່າງວ່ານີ້ພີ່ນ້ອງເນາະ ບໍ່ຄືກັນ. ແມ່ນ ເນາະ. ໄປຊັ້ນເນາະ ຢ້ານວ່າຟ້າວໄປ ໂດຍ ອັນນ່າ ກິນຊຸມແຊວກັນເດ້. ບໍ່ໄດ້ກິນຊຸມແຊວ ນັ່ງຫຼິ້ນ. ມັນກໍນັ່ງຫຼິ້ນ ມັນກໍຕ້ອງມີກິນຊຸມແຊວຢູ່ແລ້ວ ມັນເປັນ ໂດຍ ມັນເປັນງານເດ້ພີ່ນ້ອງເອີຍເນາະ. ແມ່ນ ເປັນງານນີ້ມີສຸລານະ ແລ້ວກະເຫຼົ້າຂາວເນາະ. ບໍ່ມີເບຍ ມີແຕ່ເຫຼົ້າຂາວເນາະ ກິນບໍ່ໄດ້ເຫຼົ້າຂາວ. ຫຼັກໆເລີຍນີ້ ທາງນີ້ນີ້ເຫຼົ້າຂາວບໍ່? ເບຍ ເຂົາກິນເບຍຄືກັນ. ເບຍຫວຽດເນາະ. ໂດຍ ເບຍຫວຽດ. ເບຍລາວບໍ່ມີເງິນຊື້ ແພງ. ເບຍລາວມັນແພງ ເບຍຫວຽດນີ້ແກັດໜຶ່ງ ແກັດຊ່ຳບັນດາເບຍລາວນີ້ມັນກະ 130,000 140,000 ເນາະ. ໂດຍ. 130,000 ສອງແກັດເບຍຫວຽດໄດ້ແກັດໜຶ່ງເບຍລາວ. ອໍ ທີ່ວ່າເພິ່ນນິຍົມກິນເບຍຫວຽດນີ້ເນາະ. ແມ່ນ. ເພາະວ່າເບຍຫວຽດນີ້ມັນຖືກ. ໂດຍ. ເບຍລາວນີ້ ແພງ. ແກັດໜຶ່ງໄດ້ເບຍຫວຽດນີ້ສອງ ສອງເນາະ. ກໍເລີຍເພິ່ນກາຍກິນເບຍຫວຽດຄູ່ມື້ນີ້. ແມ່ນ. ມັນກະຖາມວ່າແຊບບໍ່ ມັນກະບໍ່ແຊບດອກເນາະ. ແຊບ ກໍແຊບຢູ່ ນ້ອງແຊບນະ. ເຄີຍກິນ ແຊບເນາະ. ໂດຍໆ ບໍ່ຄ່ອຍໄດ້ເຄີຍກິນເບຍລາວເວລາໄປດອງ. ເພິ່ນບໍ່ມີຍໍ? ບໍ່ຍໍ ເຂົາບໍ່ຍໍເບຍລາວ ມີແຕ່ເບຍຫວຽດ. ນ້ອງໄປດອງໝົດມື້ ໄດ້ເບຍປ໋ອງໜຶ່ງກໍບໍ່ໝົດ. ເນາະ ເອົາ ມື້ນີ້ກໍຄືຊິເລີກເດິກຢູ່ດອກເນາະ. ໂດຍ. ນັ່ງ ແຕ່ວ່າຕອນເຊົ້າເພິ່ນຜູກຮຽບຮ້ອຍ. ແມ່ນ. ມີແຕ່ກຽມໄປລະມື້ອື່ນ. ມີອັນນີ້ບໍ່ ຜ້າຂອນຂ້າງໃນບໍ່ ທາງນີ້ກໍ ມີ. ຜ້າຂອນອັນ ບໍ່ ມີແຕ່ນ້ອຍໆ ຜ້າຂອນນ້ອຍ. ອໍ ຜ້າຂອນອັນຄືອັນຂຶ້ນເຮືອນນີ້ໄດ໋. ບໍ່ມີ ບໍ່ໄດ້ເຮັດ. ບໍ່ໄດ້ເຮັດບໍ່ຊະ? ໂດຍ. ເອົ້າ ຊ່າງວ່າ ບໍ່ໄດ້ເຮັດ. ຄັນງານໃຫຍ່ນະເຮັດຢູ່. ງານໃຫຍ່ບໍ່ໃຫຍ່ ແບບວ່າມັນບໍ່ຫຼາຍ ຄົນບໍ່ຫຼາຍເດ້. ເລີຍບໍ່ໄດ້ເຮັດ. ຫຼາຍບໍ່ຫຼາຍ ກວ່າຊິເຮັດນັ້ນຈ້າງເງິນເຂົາອີກກໍແພງ. ປົກກະຕິຫຼາຍບໍ່ຫຼາຍມັນກໍຕ້ອງມີຜ້າຂອນເນາະ ງານແຕ່ງເນາະ. ໂດຍ. ແຕ່ວ່າອັນນີ້ບໍ່ມີ. ໂດຍ. ຖ້າມີຢູ່ພຸ້ນອີກ. ຢູ່ພຸ້ນກໍມີບໍ່? ບໍ່ຮູ້ຄືກັນ. ເອົ້າ ເປັນຈັ່ງໃດເດບາດນີ້? ນ້ອງກໍບໍ່ເຄີຍໄປຄືກັນ. ແຕ່ວ່າເຫັນອັນວ່າງານແຕ່ງບ້ານວັງຄູນນີ້ ແນວນີ້ເນາະ ເພິ່ນຟ້ອນກ້ຽວຕົ້ນກ້ວຍ ຕົ້ນກ້ວຍຢູ່ກາງ. ເອົ້າ ຢູ່ບ້ານນ້ອງຄືກັນ. ຄືກັນບໍ່? ໂດຍ ຄືກັນ. ມ່ວນເດ້. ຟ້ອນກ້ຽວຕົ້ນກ້ວຍເດ້ພີ່ນ້ອງເອີຍ. ມ່ວນ. ແຕ່ວ່າມັນຕ້ອງມີຕູ້ເນາະ. ໂດຍ. ມີສຽງລຳສຽງເພງ ຟ້ອນຕາມຕົ້ນກ້ວຍຫັ້ນແຫຼະ. ແມ່ນ. ເນາະ ແຕ່ວ່າຢູ່ພີ້ກະແບບດຽວກັນເນາະ ແຕ່ວ່າບໍ່ມີຕູ້ກໍແມ່ນບໍ່ມີແນວກ້ຽວເນາະ. ເອົາເນາະ ເວົ້າໄປຫຼາຍແຮງຫຼາຍບາດນີ້. ໂອ້ ທາງນີ້ຢາກໄປເລີຍເດ້ນີ້ເນາະ. ໄປຊັ້ນ. ໂດຍ. ອຸກໃຈ ບໍ່ຮູ້ຊິແຕ່ງຕົວແນວໃດມື້ອື່ນ. ຮະ? ເອົ້າ ເປັນຈັ່ງໃດນະ? ມີແຕ່ສິ້ນ. ມີແຕ່ສິ້ນ. ເສື້ອທຳມະດານີ້ແຫຼະເນາະ. ໂດຍ. ເພາະວ່າມັນເປັນງານນ້ອຍໆເດ້ ງານບໍ່ໃຫຍ່ເວາະ. ແມ່ນ. ບ່າວບຸນກໍໃສ່ຊຸດນີ້ແຫຼະໄປ ກຳໄປກະບໍ່ໄດ້ຊັກ ເປັນທິດຢູ່ເດ້ນີ້. ໂດຍ. ໃສ່ກັບໄປກັບມາຢູ່ ບໍ່ມີໝ່ອງຊັກເນາະ. ບໍ່ໄດ້ຈ້າງເພິ່ນຊັກຄັບ. ຈ້າງກໍມີຢູ່ ແຕ່ວ່າບໍ່ໄດ້ຈ້າງ ມັນຍັງເຫຼືອຢູ່ສອງໂຕນີ້ແຫຼະ ກໍເລີຍໃຫ້ມັນເບິດກ່ອນ. ອີກບໍ່ກີ່ມື້ກໍເມືອແລ້ວເນາະ ເມືອຫຼິ້ນບຸນບັ້ງໄຟກ່ອນ. ໂດຍ. ຕິດບຸນບັ້ງໄຟຫຍັງ ຈັ່ງຊິກັບມາໃໝ່ພີ່ນ້ອງເອີຍເນາະ. ໄປຊະ ລົມມາແລ້ວ. ໂດຍ. ເນາະ ດຽວໄປຫາຕູ້ລຽວກັນເດີ. ດຽວມື້ອື່ນຈັ່ງວ່າກັນພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເອີຍເນາະ. ທັງນ້ອງເພິ່ນຊິໄປເຮືອນພຸ້ນແຫຼະ ເຮືອນອ້າຍເພິ່ນເນາະ. ເພິ່ນປະດໍນີ້ໄວ້ຫໍ. ມາຂໍໄມ້ກ່ອນເນາະ ດຽວໄປເອົາໄມ້ໄປຕາມພຸ້ນຫາເພິ່ນອີກແລ້ວ. ລົມລະມາແລ້ວບາດນີ້ພີ່ນ້ອງເອີຍ. ຈ້ອຍໆເນາະ. ເອົາເນາະ ລົມເຢັນຈ້ອຍໆລະບາດນີ້ພີ່ນ້ອງເອີຍເນາະ. ຕອນຄ່ຳຕອນແລງພີ່ນ້ອງເອີຍເນາະ. ເອົາ ພໍດີມາຫາທາງຕູ້ອາເລຍ ທາງລາວໄປໃສ່ມອງພີ່ນ້ອງເອີຍ. ໜ້າຈະມາແລ້ວລະເນາະ. ດຽວໄປຫາລາວກ່ອນພີ່ນ້ອງເອີຍເນາະ. ພໍດີຖາມຂ່າວໆທາງເພິ່ນເນາະ ມື້ອື່ນພີ່ນ້ອງເອີຍເນາະ ຕຽມການຕຽມງານ. ມື້ນີ້ກໍຖືວ່າພຸ້ນແຫຼະ ໄປເຮືອນພຸ້ນແຫຼະພີ່ນ້ອງເອີຍເນາະ. ໄປ ສຳລັບຄລິບນີ້ກໍລ່ຳລາເດີ. ພົບເຈີກັນໃໝ່. ຂອບຄຸນຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເອີຍເນາະ. ລົມ ໄປ ສະບາຍດີພີ່ນ້ອງເບິດສຸຜູ້ສຸຄົນ. ບາຍບາຍພີ່ນ້ອງເອີຍເນາະ. ໂອ້ ໄປ ໄປ ໄປເນາະ.